ຝົນຕົກບໍ່ຢ້ານບໍ່? ແຕ່ ກໍບໍ່ປານໃດ ນີ້ ຢ້ານແຕ່ວ່າໂຈນແລ້ວກໍງູເຂົ້າໄດ້ ໂຈນ ໂຈນ ສະບາຍດີເດີ ແຕ່ວ່າຖ້າວ່າເປັນໄປໄດ້ກໍຢາກຊ່ອຍແບບຊື້ແຜ່ນລຽບເອົາ ຄືນ້ອງນ້ຳຫວານຫັ້ນ. ທີ່ຈິງນີ້ແລ້ວແມ່ເພິ່ນກໍບອກໃຫ້ຊື້ໃຫ້ນ້ອງສຸລັດເພິ່ນ ແຕ່ວ່ານ້ອງຄິດແລ້ວກໍແບບນ້ອງສຸລັດກໍຍັງມີນ້ອງຜູ້ຫຼ້າ ແລ້ວກໍຮູ້ສຶກແບບອີ່ຕົນ ກໍເລີຍໄດ້ຊື້ມາ. ຕົວນີ້ໄດ້ໜຶ່ງຕົວ ລອງແກະເດີ ແລ້ວກໍລອງນຸ່ງເລີຍ. ລອງນຸ່ງເລີຍເດີ. ເສື້ອຫັ້ນກໍພໍດີແລ້ວ. ລອງນຸ່ງຊົງນີ້ເດີ. ປາດໂທ້ ພໍດີເລີຍ. ນັ່ງເລີຍ. ປາດໂທ້ ພໍດີເລີຍ ນ້າສາວຈະເລືອກໃຫ້ເດີ. ແນມໆ ກ້ອງເບິ່ງນະ ນ້າສາວຊິຖ່າຍເບິ່ງເດີ. ແລ້ວບໍ່? ໂອເຄພີ່ນ້ອງ ເປີດພາບມາກະທີ່ບ້ານຈະກຳບໍ່? ໂດຍ ບ້ານຈະກຳໃຫຍ່. ໂດຍ ມື້ນີ້ກະໄດ້ມາຢາມທາງນ້ອງສຸລັດເພິ່ນ ພໍດີມີງົບທາງຜູ້ໃຫຍ່ເພິ່ນ ງົບນີ້ກໍຄືແບບວ່າດົນເຕີບແລ້ວ ແຕ່ເດືອນ 2 ພຸ້ນແຫຼະ ແຕ່ວ່ານ້ອງກໍ ເດືອນ 2 ຫວາ? ໂດຍ ໂອ້ ບັດນີ້ຊິເຂົ້າເດືອນ 4 ແລ້ວ ເດືອນທີ່ແລ້ວແລ້ວເດ້. ໂດຍ ເນາະ ແຕ່ວ່າ ບໍ່ເປັນຫຍັງ ແຕ່ວ່ານ້ອງກໍຍັງບໍ່ລືມ. ມື້ນີ້ກໍໄດ້ມາຢາມທາງນ້ອງເພິ່ນ. ໄດ້ມາຢາມທາງນ້ອງເພິ່ນ ແລ້ວກະຕອນນີ້ບໍ່ຮູ້ວ່ານ້ອງເພິ່ນເຮັດຫຍັງແດ່. ແລ້ວກະກ່ອນອື່ນກະຊິພາພໍ່ແມ່ພີ່ນ້ອງເບິ່ງເຮືອນຊານຂອງນ້ອງເພິ່ນກ່ອນ. ເຮືອນຊານບໍ່? ພຸ້ນແຫຼະ ເຮືອນຊານບ້ານຊ່ອງຂອງນ້ອງເພິ່ນ. ນີ້ ຍ່າງໄປທາງນີ້ກໍໄດ້. ນີ້ແຫຼະເຮືອນພີ່ນ້ອງເອີຍ ເຮືອນຊານບ້ານຊ່ອງຂອງນ້ອງສຸລັດເພິ່ນພີ່ນ້ອງເນາະ. ກໍປະມານນີ້. ແລ້ວກະໄດ້ຍິນຂ່າວວ່າພໍ່ແມ່ນ້ອງເພິ່ນບໍ່ຢູ່ແລ້ວເດ້ນ້ອງບອງ. ເປັນຫຍັງ? ພໍ່ແມ່ຂອງນ້ອງເພິ່ນໄປທຳງານຢູ່ເມືອງໄທ. ພໍ່ແມ່ຂອງນ້ອງສຸລັດ ໄປແຕ່ມື້ໃດ? ຈັ່ງວ່ານີ້ໄດ້ຍິນບ່າວນົງເວົ້າ ໄດ້ຍິນບ່າວນົງວ່າພໍ່ແມ່ໄປທຳງານຢູ່ເມືອງໄທ ແຕ່ບໍ່ຮູ້ວ່າໄປແຕ່ມື້ໃດ ມີແຕ່ວ່າຈັກໜ່ອຍຂຶ້ນໄປກໍຖາມນ້ອງເພິ່ນ. ໂດຍ ແລະເຮືອນ ນີ້ ເຮືອນຊານບ້ານຊ່ອງ. ຕາມນ້ອງບອງຄິດວ່າ ນ້ອງບອງ ຕາມນ້ອງຄິດວ່ານະ ຖ້າສົມມຸດວ່ານ້ອງເປັນຜູ້ໃຫຍ່ ເປັນຜູ້ໃຫຍ່ໃຈບຸນ ແລ້ວນ້ອງມີເງິນ ແລ້ວນ້ອງເຫັນນ້ອງສຸລັດ ຄອບຄົວນ້ອງສຸລັດແບບນີ້ ນ້ອງຮູ້ສຶກແບບໃດ? ກໍຮູ້ສຶກແບບຢາກຊ່ວຍເຫຼືອຫັ້ນແຫຼະ ຊ່ວຍເຫຼືອເທົ່າທີ່ຊ່ວຍໄດ້. ຊ່ວຍເຫຼືອເທົ່າທີ່ຊ່ວຍໄດ້. ໂດຍ ແລະແມ່ນຫຍັງກ່ອນ ຕາມທີ່ນ້ອງຮູ້ວ່ານ້ອງສຸລັດເປັນແບບນີ້ແລ້ວກະ ແມ່ນຫຍັງກ່ອນທີ່ນ້ອງຄິດວ່າ ຖ້າເປັນນ້ອງເປັນຜູ້ໃຫຍ່ເດ້ ແມ່ນຫຍັງກ່ອນທີ່ນ້ອງຈະເຂົ້າໄປຊ່ວຍເຫຼືອນ້ອງເພິ່ນ ນ້ອງຈະຊ່ວຍຫຍັງກ່ອນ? ຊ່ວຍເລື່ອງເຂົ້າກິນນັ້ນແຫຼະ ເພາະວ່ານ້ອງເພິ່ນກໍວ່າບໍ່ມີເຂົ້າກິນນະ. ຊ່ວຍເລື່ອງເຂົ້າກິນ ໄປຊ່ວງນັ້ນ ໂດຍ. ສອງມາກະແມ່ນຫຍັງອີກ ຄິດວ່າ ຕາມນ້ອງຄິດວ່າ? ສອງມາກະຢາກຊ່ວຍ ຖ້າວ່າແບບມີຄືເຂົາແບບຫຼາຍຫັ້ນນະ ກໍຢາກຊ່ວຍແບບເຮັດເຮືອນ. ເຮັດເຮືອນເລີຍ? ໂດຍ. ເຮັດເຮືອນໃໝ່ເລີຍ? ໂດຍ. ບໍ່ສ້ອມແຊມ? ສົມມຸດ ບໍ່ສ້ອມບໍ່ແຊມ ເຮັດເຮືອນໃໝ່ເລີຍ. ຄັນວ່າສ້ອມແຊມກໍ ສ້ອມແຊມກໍຈັກຊິສ້ອມແຊມແລ້ວເນາະ ເນາະ ວ່າບໍ່? ນີ້ ເຈົ້າ ນີ້ ເບິ່ງນີ້ ຈົນໄດ້ເຫັນ ເອີຍ ຈົນເຫັນນ້ອງສຸລັດຢູ່ໃນເລີຍພີ່ນ້ອງ. ພຸ້ນ ພຸ້ນ ຈົນເຫັນນ້ອງເພິ່ນເລີຍ. ຊະ ໄປ. ເຮືອນແບບນີ້ນີ້ ຄືແບບນ້ອງຢ້ານມີແຕ່ວ່າໂຈນ. ຢ້ານໂຈນ ແບບສົມມຸດຝົນຕົກ ບໍ່ຢ້ານບໍ່? ແຕ່ ກໍບໍ່ປານໃດ ນີ້ ຢ້ານແຕ່ວ່າໂຈນແລ້ວກໍງູເຂົ້າໄດ້. ຈົນເຫັນ ສະບາຍດີເດີ ຈົນເຫັນເລີຍ. ເຮັດຫຍັງນະ? ເຮັດຫຍັງບໍ? ໜຶ້ງເຂົ້າບໍ? ດຽວຈັກໜ້ອຍນຳບ່າວຂຶ້ນໄປເດີ. ເຈີ ພີ່ນ້ອງເອີຍ ນີ້ ພີ່ນ້ອງເອີຍ ນີ້ ເອີຍ ໂອ້ຍ ໂຈ້ ໜັກເລີຍນ້ອງບອງນີ້. ຄັນບໍ່ເອົາສັງກະສີ ຄັນເອົາສັງກະສີອອກນີ້ ເບິດເລີຍ ນີ້ ເບິດເລີຍນີ້. ສອງ ໂຈ້ ແຕ່ວ່າໜັກເລີຍນ້ອງບອງ. ນີ້ ຖືວ່າໜັກເຕີບໄດ໋ ຈັກຊິຊ່ອຍນ້ອງເພິ່ນຈັ່ງໃດແລ້ວ. ອັນນີ້ກະບ່າວຕູນເອງກະມາຖ່າຍຫຼາຍເທື່ອແລ້ວພີ່ນ້ອງ. ແຕ່ວ່າຖ້າວ່າເປັນໄປໄດ້ກໍຢາກຊ່ອຍແບບຊື້ແຜ່ນລຽບເອົາ ຄືນ້ອງນ້ຳຫວານຫັ້ນ. ຖ້າເປັນໄປໄດ້ຢາກຊ່ອຍນ້ອງເພິ່ນຊື້ແຜ່ນລຽບ. ໂດຍ. ໂຕນີ້ນ້ອງຄິດວ່າຖ້ານ້ອງມີເງິນບໍ່? ໂດຍ. ຖ້ານ້ອງມີເງິນ ນ້ອງຈະຊື້ແຜ່ນລຽບໃຫ້ນ້ອງເພິ່ນ. ໂດຍ. ຄືແບບນ້ອງຫວານຫັ້ນ. ແບບນັ້ນກໍດີຄືກັນນະ. ແຕ່ອັນນີ້ຈະໜັກກວ່ານ້ອງຫວານ ວ່າບໍ່? ໜັກບ່ອນໃດ? ນ້ອງຫວານນີ້ເວົ້າເລື່ອງພື້ນ ເວົ້າເລື່ອງປະປູນີ້ຍັງ ໂຕນີ້ແປ້ນປູຍັງ ແຕ່ວ່າອັນນີ້ບໍ່ແມ່ນແປ້ນປູ. ອັນນີ້ແບບເບິດແລ້ວນີ້ ຄັນມ້າງອັນນີ້ມ້າງເບິດເລີຍນີ້. ແຕ່ວ່າຄັນເຮັດນີ້ຊົງເກົ່າຍັງໄດ້ ຊົງເກົ່າ ເຮັດຊົງເກົ່າເລີຍຍັງໄດ້ ຄືເສົານີ້ຍັງໄດ້ ຄືເສົານີ້ກໍບໍ່ຢາກໄດ້ປານໃດນີ້ ເນາະ. ໂອເຄ ໄປຫານ້ອງເພິ່ນ ໄປ. ແຕ່ວ່າເບິ່ງນີ້ ນ້ອງເພິ່ນຫ້ອງນ້ຳອີ່ຫຍັງກໍບໍ່ມີເດ້. ບໍ່ມີບໍ່ຫ້ອງນ້ຳ? ບໍ່. ຄິດວ່າມີເດ້ ນ້ອງຄິດວ່າມີ. ບໍ່ ອັນນີ້ໄມ້ຂອງນ້ອງເພິ່ນມີໄມ້ເດ້ ໄມ້ເສົາ ໄມ້ເສົາ ໄມ້ເສັ້ນຂ້າງ ມີ. ຖ້ານ້ອງເພິ່ນເຮັດເຮືອນນີ້ໄດ້ ເຮັດເຮືອນສ່ຳແບບສ່ຳຫຼັງເກົ່ານີ້ເລີຍ. ມີ ແຕ່ວ່າຍັງບໍ່ຄົບ. ແມ່ນ ມີແຕ່ຍັງບໍ່ຄົບ ບໍ່ຄົບຢູ່ນີ້ ມັນບໍ່ມີໄມ້ສີ່ແປດ ໄມ້ແປ້ນ ອັນອື່ນນີ້ໜ້າຈະພໍຢູ່ ໄມ້ຂັດໄມ້ຫຍັງມີຢູ່ ໄມ້ຂ້າງມີແລ້ວຫັ້ນ ແຕ່ວ່າໄມ້ສີ່ແປດບໍ່ມີ ແລ້ວກໍລູກຕອກລູກຕິ່ງ. ນີ້ໜ້າເຮືອນຂອງເພິ່ນປະມານນີ້. ໂຈ້ ໄປຫານ້ອງເພິ່ນ. ບໍ່ເອົາເຄື່ອງບໍ່? ເອົາເຄື່ອງ ເອົາເຄື່ອງນ້ອງເພິ່ນ. ມື້ນີ້ກໍເດີນທາງມານຳກັນພີ່ນ້ອງ ເດີ ອອກຈາກເຮືອນນ້ອງນ້ຳຫວານ ນ້ອງຫວານໃຈ ມາຫານ້ອງສຸລັດກັບນ້ອງສາວ ນ້ອງຫຼ້າເພິ່ນພີ່ນ້ອງ. ແລ້ວກໍໃຫ້ນ້ອງບອງອະທິບາຍແດ່ວ່າເຄື່ອງນີ້ ອະທິບາຍວ່າເຄື່ອງນີ້ໄດ້ເງິນມາແຕ່ໃສ ແລ້ວກໍຊື້ຈັກໂຕ ແລ້ວກໍແນວໃດແດ່ຫັ້ນນະ. ເຄື່ອງນີ້ກະເງິນ ບໍ່ແມ່ນເຄື່ອງ ເງິນນີ້ກະໄດ້ມາແຕ່ຈາກແມ່ຢູ່ຝັ່ງໄທ. ໂດຍ. ເພິ່ນກະເຄີຍຊ່ວຍເຫຼືອນ້ອງນີ້ແຫຼະ ແບບໂອນເງິນໃຫ້ນ້ອງ 500 ບາດ. ໂຕນີ້ນີ້ ຄັ້ງນີ້ເພິ່ນໂອນເທົ່າໃດຄັ້ງນີ້? ຄັ້ງນີ້ເພິ່ນກໍໂອນ 500 ບາດຄືກັນ. 500 ບາດບໍ່? 500 ບາດນີ້ ຖ້າເປັນເງິນກີບປະມານຢູ່ 340,000. ໂດຍ. 40,000 ແຕ່ວ່າຊື້ເຄື່ອງມື້ນີ້ເບິດເທົ່າໃດ? ຈື່ບໍ່? 390,000 ເກືອບ 400,000. ຍັງ 10,000 ກໍ 400,000 ແລ້ວ. ພໍດີ 50,000 ເອົາເງິນພວກເຮົາຕື່ມ. ໂດຍ. ຍ້ອນຫຍັງເຮົາຈຶ່ງຊື້ສອງຊຸດ? ເອົາ ກະ ທີ່ຈິງນີ້ແລ້ວແມ່ເພິ່ນກະບອກໃຫ້ຊື້ໃຫ້ນ້ອງສຸລັດເພິ່ນ ແຕ່ວ່ານ້ອງຄິດແລ້ວກະແບບນ້ອງສຸລັດກະຍັງມີນ້ອງຜູ້ຫຼ້າ ແລ້ວກະຮູ້ສຶກແບບອີ່ຕົນ ກໍເລີຍໄດ້ຊື້ມາເປັນສອງຊຸດ. ໂດຍ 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 ຮູ້ສຶກອີ່ຕົນນ້ອງເພິ່ນ ກໍເລີຍຊື້ເປັນສອງຊຸດເລີຍ. ໂດຍ. ແຕ່ວ່າເງິນບໍ່ພໍບາດນີ້ ບໍ່ພໍກໍເລີຍເອົາເງິນຈາກເຮົາຕື່ມໃສ່. ໂດຍ. 50 ພັນ ແຕ່ບໍ່ເປັນຫຍັງ ໂດຍ ພີ່ນ້ອງ. ໂອເຄ ໄປຫານ້ອງສຸລັດເລີຍ ແຕ່ບໍ່ໄດ້ຊື້ຂອງກອກຂອງກິນໃຫ້ນ້ອງເພິ່ນໃດ. ບໍ່ເປັນຫຍັງ ສະໄພຂອງຊື້ອັນນີ້ແລ້ວກໍພໍ ດຽວມາຮອບໜ້າຊິຊື້ໃຫ້ນ້ອງເພິ່ນ. ຕອນນີ້ນ້ອງສຸລັດຈະຢູ່ໃນເຮືອນພີ່ນ້ອງ ມາແລງໆກະບໍ່ວິດແຫຼະ ນ້ອງເພິ່ນໜ້າຈະແມ່ນຢູ່ເຮືອນຄົວປົກກະຕິ. ໄປ ປາດ ນ້ອງບອງ ເບິ່ງໃນເຮືອນ ສ່ອງໄປພຸ້ນໄດ້ເລີຍເດ້ນີ້. ນີ້ ເຫັນເລີຍ. ຄັນໂຈນຊິເຂົ້ານີ້ເຂົ້າໄດ້ແລ້ວ ໄດ້ ນີ້ ເພິ່ນມັດ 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 ຈັກມັດສາຍຢາງອີ່ຫຍັງ ນ້ອງບອງ ເບິ່ງມັນນີ້ ນ້ອງບອງ ນີ້ ຈັກມັດສາຍຢາງກໍມີ. ນີ້ພີ່ນ້ອງເອີຍ ດຽວຊິພາໄປເບິ່ງນີ້ ກ້ອງເຂົ້າໄດ້ເລີຍ ກ້ອງນີ້ ນີ້ ນີ້ ເຮືອນຊານບ້ານຊ່ອງເພິ່ນ ເຫັນເດືອນເຫັນຕາເວັນເລີຍ. ພໍ່ແມ່ກໍໄປທຳງານຢູ່ຝັ່ງໄທ ຕາມໄດ້ຍິນຕາມທີມງານເວົ້າ ໄປເຮັດວຽກຢູ່ຝັ່ງໄທ. ໄປຫານ້ອງເພິ່ນ. ອັນນີ້ ເອົາຈັ່ງຊີ້ເດີ ເຄື່ອງນີ້ປະຢູ່ນີ້ກ່ອນກໍໄດ້ ດຽວເຊີໄພນ້ອງ. ຖາມຈັກໜ່ອຍວ່າ ມີຢູ່ບໍ່ເສື້ອນຸ່ງ ເສື້ອອຸ່ນໆ ໄປ. ເຈົ້າ. ເຈົ້າ ໄດ້ຢູ່. ໃສນ້ອງ ນ້ອງຫຼ້າ? ຮະ ໄປໃສກໍ? ເພິ່ນໄປເອີ້ນເດ້. ໄປເອີ້ນໄດ້ບໍ່? ໄປທາງໃດ? ໄປເອີ້ນໄດ້ບໍ່? ໄປ. ໄດ້ເດີບໍ່? ສະບາຍດີເດີ. ໂອ້ ຍັງຈື່ເນາະ. ອັນນີ້ຊື່ຈັ່ງໃດກໍ? ຊື່ໄກ່ແກ້ວ. ໄກ່ແກ້ວ. ເອົາ ໃຫ້ນ້ອງເພິ່ນໃສ່. ໃຫ້ແມ່. ນ້ອງຫຼ້າເພິ່ນໄປກັບຍ່າບໍ່? ໂດຍ. ເພິ່ນໄປໃສ? ບໍ່ຮູ້. ໂທ້ ນ້ອງຫຼ້າເພິ່ນໄປກັບຍ່າ ພີ່ນ້ອງເອີຍ. ບາງທີໄປເຮືອນພີ່ນ້ອງ. ໄປເຮືອນພີ່ນ້ອງບໍ່ ຫຼືວ່າອັນນັ້ນ? ເຮັດຫຍັງຊ່ວງນີ້ນີ້ລະ? ເຮັດຫຍັງຊ່ວງນີ້ນ້ອງ? ເຮັດວຽກຫຍັງຊ່ວງນີ້? ຮຽນບໍ່ ຫຼືວ່າຈັ່ງໃດ? ຮຽນ. ຮຽນ ຮຽນຫ້ອງດຽວກັນບໍ່? ບໍ່. ເປັນໝູ່ກັນບໍ່ກັບນັ້ນ ຫຼືວ່າເປັນພີ່ນ້ອງ? ເປັນພີ່ນ້ອງ. ກະເຫັນຢູ່ຄລິບທີ່ອ້າຍຕູນເພິ່ນຖ່າຍມື້ນັ້ນເນາະ ເພິ່ນ ແມ່ນ ແຕ່ງໂຕງາມມື້ນັ້ນນະ. ຊື່ນ້ອງໄກ່ແກ້ວ. ໄກ່ແກ້ວ. ໄດ້ຍິນຂ່າວວ່າພໍ່ແມ່ບໍ່ໄດ້ຢູ່ເຮືອນບໍ່? ໂດຍ. ພໍ່ແມ່ໄປໃສ? ພໍ່ແມ່ໄປເຮັດວຽກຢູ່ໄທ. ໄປດົນແລ້ວບໍ່? ດົນແລ້ວ. ໄປລະຫວ່າງຊ່ວງເດືອນໃດ? ເດືອນ 3. ເດືອນ 3. ເດືອນ 3 ກໍເດືອນນີ້ແຫຼະ ເດືອນ 3. ວ່ານ້ອງກໍບໍ່ເຄີຍພໍ້ພໍ່ແມ່ຂອງນ້ອງເພິ່ນ. ບໍ່ເຄີຍຄືກັນ ມາຍາມໃດກໍບໍ່ເຫັນ ເພາະວ່າພໍ່ແມ່ຂອງນ້ອງເພິ່ນໄປຮັບຈ້າງ ແລ້ວກໍມາຄ່ຳສ່ວນຫຼາຍຫັ້ນນະ ຕອນເຮົາມານະບໍ່ເຫັນ. ເປັນແບບນັ້ນ. ຊ່ວງນີ້ນີ້ຢູ່ກັບຍ່າບໍ່? ໂດຍ. ຢູ່ກັນຈັກຄົນ? ສາມ. ເຂົ້ານ້ຳຕຳປາເດ້ ເປັນຈັ່ງໃດຢູ່ເຮືອນ? ຍັງມີກິນຢູ່ບໍ່? ຍັງໜ້ອຍໜຶ່ງ. ເຂົ້າບໍ່? ໂດຍ. ຍັງໜ້ອຍໜຶ່ງນີ້ປະມານເທົ່າໃດ? ຍັງຫຼາຍປານໃດເຂົ້າ? ຍັງແບບເຂົ້າຫັ້ນຍັງຫຼາຍສ່ຳໃດ? ຄິດເຫັນພາບນະ. ເປັນແບບໃດ? ຄິດແບບວ່າເບິ່ງພວກນ້ອງໆ ແລ້ວກະແບບທີ່ເບິ່ງໜ້າກັນ ແລ້ວກະຍິ້ມຫັ້ນ ແບບຄິດເຫັນພາບຕອນຢູ່ກັບອຳພອນ. ອໍ ນັ້ນແຫຼະ ກັນແບບວ່າສຳພາດແລ້ວຢູ່ນຳໝູ່ ບໍ່ແລ້ວເລີຍ. ພານ້າບ່າວກັບນ້າສາວໄປເບິ່ງເຂົ້າແດ່ ໄດ້ບໍ່? ເຂົ້າຢູ່ໃສ? ເຂົ້າຂອງຮ້ານ ວ່າຍັງຫຼາຍສ່ຳໃດບໍ່? ມາ ໄປ ໄປ ພີ່ນ້ອງ ໄປເບິ່ງເຂົ້າ ຫຼາຍສ່ຳໃດ ເຂົ້ານ້ອງ. ເປີດ ເປີດຈ້ະ. ໄຂເບິ່ງປະຕູ ປະຕູເຂົ້າຈັ່ງຊີ້ ເຂົ້າໄດ້ບໍ່? ໄດ້. ໄປ. ຢູ່ໃສເຂົ້າຫຼານ? ຮະ? ອັນນີ້ບໍ່? ໂດຍ. ໂອ້ ຍັງເຄິ່ງສອບ. ເຂົ້າຊື້ບໍ່ນີ້ ຫຼືວ່າເຂົ້ານາເຂົ້າໄຮ່? ເຂົ້າຊື້. ຊື້ບໍ່? ໂດຍ. ຍັງອັນດຽວເນາະ. ນີ້ ປາດ ທາງໃນນີ້ເພິ່ນເອົາຈັກຖົງຢາງ ຈັກຜ້າຢາງມາປູ ປູຝາ ນີ້ເກີນ ຈັກມັດຕົວຫຍັງ ຕົວຫຍັງ ມຸ້ງນີ້ ໂອ້ໂຕ ຄືຊິຂາດແຮງ ນ້ອງຫວັງລອງຈັບເບິ່ງຊິ. ຂໍອະນຸຍາດເດີ. ຂໍອະນຸຍາດ. ກໍໝູ່ ໃສ່ຊອງ. ໃສ່ສອງຊ້ອນເລີຍ. ເປັນຫຍັງຕ້ອງໃສ່ສອງຊ້ອນນ້ອງ? ຢ້ານຍຸງເຂົ້າ. ເປັນຫຍັງຍຸງຈຶ່ງເຂົ້າໄດ້? ເບິ່ງ ມຸ້ງຂາດບໍ່? ໂດຍ. ສາມຊ້ອນ ຊຸນ ຮະ. ສາມຊ້ອນ ປະໂທ. ໜຶ່ງ ສອງ ສີ່ ສີ່ຊ້ອນ ປະໂທ ມຸ້ງສີ່ຊ້ອນ ພີ່ນ້ອງເອີຍ. ນັບ ສີ່ຊ້ອນ ໃສ່ ໃສ່ ໃສ່. ໜຶ່ງ ສອງ ສາມ ສີ່ ໃສ່ສີ່ຊ້ອນ. ສີ່ຊ້ອນ. ບໍ່ຮ້ອນບໍ່? ໃສ່ສີ່ຊ້ອນ. ເອີ ເນາະ. ຍ້ອນມຸ້ງຂາດນີ້ແຫຼະ. ມຸ້ງຂາດຈຶ່ງຊ້ອນ ສີ່ຊ້ອນ. ເອີ ໂທ້ ໄປ ໄປລົມກັນຢູ່ເຮືອນຄົວໄປ. ຢູ່ນີ້ມັນຢາກຮ້ອນແດ່ຈັກໜ້ອຍ. ອັດໂຕເດີ ອັດໂຕ. ສະບາຍດີເດີ. ສະບາຍດີເດີ. ເວົ້ານົງແມ່ນ ມາແຕ່ໄປວັດ. ໂດຍ. ໄປຖວາຍເງິນເພິ່ນ. ເອີ ຖວາຍເງິນເທົ່າໃດ? 2000. ເອີ 2000 2000 ບາດ ພີ່ນ້ອງເອີຍ. ລຸ ລຸ ເງິນກີບກໍປະມານຢູ່ ລຸ ອະລຸ ໂດຍ. ອະລຸ ລຸ. ຢ້ານເດ້. ຢ້ານຫຍັງ? ຢ້ານລຸ. ຢ້ານລຸ. ໜຶ້ງເຂົ້າບໍ່ນະ? ບໍ່. ໂດຍ. ມັນສຸກແລ້ວບໍ່? ຫຼານໜຶ້ງເອງບໍ່ເຂົ້າ? ໂດຍ. ໜຶ້ງເອງເລີຍ. ໂອ້ຍ ພີ່ນ້ອງເອີຍ ເຂົ້ານ້ອງເພິ່ນໜຶ້ງ. ສຸມໄຟເບິ່ງ ສຸມໄຟ. ຈັກຊິວ່າຈັ່ງໃດແຫຼະ ນ້ອງນຸ່ງເພິ່ນກໍເວົ້າບໍ່ເກັ່ງປານໃດພີ່ນ້ອງ ແຕ່ວ່ານ້ອງກິ່ງແກ້ວຫັ້ນເວົ້າເກັ່ງເດ້. ກິງແກ້ວບໍ່? ໄກ່ແກ້ວ. ເອີ ໄກ່ແກ້ວ. ເອົາ ຍິງແຂ້ວເບິ່ງ. ຍິ້ມເບິ່ງ. ຍິງ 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 ຍິ້ມ. ເອີ ຍິງ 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 ນີ້ ແຂ້ວຈະໄປໃສ? ຮະ? ແຂ້ວອອກ. ແຂ້ວອອກແລ້ວ. ໂອ້ຍ ເຖົ້າແລ້ວນະ. ແຂ້ວອອກ ເຖົ້າແລ້ວ. ອາຍຸຈັກປີແລ້ວ? ເຈົ້າຫາອາຍຸ 7 ປີ. 7 ປີ. 7 ປີ. ຮຽນຫ້ອງໃດລະ? ປ.2. ປ.2. ຮຽນຫ້ອງ ປ.2 ອາຍຸ 7 ປີ. ເປັນໝູ່ໃດ໋ ເປັນໝູ່ຂອງນ້ອງສຸລັດເດ້. ເປັນໝູ່ ເປັນສ່ຽວ. ເປັນໝູ່ກະແມ່ນ ເປັນພີ່ນ້ອງກະແມ່ນ. ແມ່ນບໍ່? ເປັນໝູ່ກະແມ່ນ ເປັນນ້ອງກະແມ່ນ. ໂດຍ. ແຕ່ວ່າເຮືອນຫຼານຢູ່ໃສ? ເຮືອນໃກ້ກັນຢູ່ບໍ່? ບໍ່. ຢູ່ໃສ ເຮືອນຫຼານຢູ່ໃສ? ຮະ? ຕະຫຼົກ. ເຈົ້າ ເອົາ ແນມກ້ອງມາຈັກບາດໜຶ່ງ ແນມກ້ອງແລ້ວກໍຍິງເດີ ຍິງ ອັນນີ້ ເອົາ ສອງຄົນເລີຍ ເອົາ ສອງຄົນເລີຍ ຍິງເດີ ຍິງແຂ້ວ ຍິງແຂ້ວ ແນມກ້ອງ ແນມກ້ອງ ຍິງແຂ້ວ ເອົາ ແນມ ໜຶ່ງ ສອງ ໂອເຄ. ເອີ ກຳລັງເປັນຕາແພງເດ້ພີ່ນ້ອງເອີຍ. ເອົາ ບາດນີ້ ເອົາ ບອກນ້ອງເພິ່ນວ່າ ທີ່ພວກນ້າບ່າວນ້າສາວມາມື້ນີ້ກໍບໍ່ໄດ້ມີຫຍັງ ເດີຫຼານເດີ ທີ່ນ້າບ່າວນ້າສາວມາມື້ນີ້ກໍບໍ່ໄດ້ມີຫຍັງ. ໂດຍ. ແຕ່ວ່າຢາກຖາມຫຼານວ່າ ຕອນນີ້ຫຼານມີແລ້ວບໍ່ ແບບເສື້ອອຸ່ນ ເສື້ອແບບກັນໜາວ ສຸດໆ. ນິ່ງ. ມີແລ້ວບໍ່? ເອົາ ບໍ່ເປັນຫຍັງ ມີບໍ່ມີກໍບໍ່ເປັນຫຍັງ ແຕ່ວ່າເສຍດາຍຫຼານ ນ້ອງສາວຫຼ້າຂອງຫຼານບໍ່ຢູ່. ໂທ້ ພີ່ນ້ອງ ກະບໍ່ທຸງນ້ອງບອງກະບໍ່ຮູ້ວ່າທາງສອງນ້ອງເພິ່ນຈະຢູ່ນີ້ ຢູ່ນຳກັນນະ ບໍ່ຮູ້ວ່າສອງຫຼານຈະຢູ່ນຳກັນ. ກະບໍ່ເປັນຫຍັງພີ່ນ້ອງ ເນາະ ກະດຽວໃຫ້ແຕ່ນ້ອງສຸລັດເພິ່ນກ່ອນກໍໄດ້ ຖ້າມື້ໜ້າມື້ໃນເຮົາມີ ກໍມີຢູ່ມື້ກີ້ນີ້ ທີ່ຮັບເຄື່ອງມື້ກີ້ມີຢູ່ ແຕ່ວ່າເຄື່ອງໃຫຍ່. ແມ່ນ ເພາະວ່າເຄື່ອງເດັກນ້ອຍບໍ່ມີສ່ຳນີ້ ເດັກນ້ອຍບໍ່ມີ ມີແຕ່ວ່າເຄື່ອງຜູ້ໃຫຍ່ໝົດ. ແມ່ນ ເຄື່ອງຜູ້ໃຫຍ່ ກໍໜ້າຈະມີຢູ່ເຄື່ອງບໍ່ເຈັບ ເພິ່ນຊິລອງຖາມກ່ອນ. ເອົາ ບາດນີ້ນ້ອງບອງ ທີ່ບອກນ້ອງຈຸດປະສົງທີ່ມາມື້ນີ້ກະເອົາເຄື່ອງມາໃຫ້ ເບິ່ງຊິຈັບ ໄດ້ໃຫ້ຫຼານເພິ່ນ ກໍໄດ້ໃຫ້ຫຼານ ໃຫ້ຫຼານສຸລັດ. ເອົ້າ ຕົວນັ້ນບໍ່? ແມ່ນ ຕົວນີ້ເລີຍ ນີ້ ລອງແກະເດີ ແລ້ວກະລອງນຸ່ງເລີຍ. ລອງນຸ່ງເລີຍເດີ ລອງນຸ່ງເລີຍເດີ. ໂອ້ຍ ຢ້ານໃຫຍ່ ງາມບໍ່? ຢ້ານໃຫຍ່ ແຕ່ວ່າກະຊື້ເຜື່ອແລ້ວນະ ເຜື່ອວ່ານ້ອງ ເຜື່ອວ່າຫຼານ ຫຼືວ່ານ້ອງສຸລັດເພິ່ນໃຫຍ່ຂຶ້ນ ໃຫຍ່ຂຶ້ນເດ້. ແລ້ວບັດນ້ອງເພິ່ນໃຫຍ່ກໍພໍດີ. ເສື້ອຫັ້ນກໍພໍດີແລ້ວ. ລອງນຸ່ງສົ່ງເດີ. ປາດໂທ້ ພໍດີເລີຍ. ນັ່ງເລີຍ. ປາດໂທ້ ພໍດີເລີຍ ນ້າສາວຈະເລືອກໃຫ້ເດີ. ແນມກ້ອງເບິ່ງນະ ນ້າສາວຊິຖ່າຍຮູບເດີ. ບັດນີ້ຊິຖາມນ້ອງກິ່ງແກ້ວ ຢາກໄດ້ບໍ່? ບໍ່ ຢາກໄດ້ບໍ່? ໃຫ້ກໍເອົາ ບໍ່ໃຫ້ກໍບໍ່ເອົາ. ອໍ ໃຫ້ກໍເອົາ ບໍ່ໃຫ້ກໍບໍ່ເອົາ. ໂດຍ. ຕອບເປັນ. ແຕ່ວ່ານ້າບ່າວນ້າສາວຊື້ແຕ່ສອງຊຸດ ແຕ່ວ່າເງິນນ້າບ່າວນ້າສາວບໍ່ພໍ. ໂດຍ. ຊື້ສອງຊຸດ ຄືໃຫ້ນ້ອງສຸລັດ ແລ້ວກໍນ້ອງຫຼ້າ ນ້ອງເພິ່ນ ເປັນຕົ້ນນ້ອງໄກ່ແກ້ວນະ ບັດນີ້ບໍ່ມີເນາະ. ໃຫ້ອັນນີ້ ໃຫ້ນ້ອງສຸລັດເພິ່ນມ້ຽນໃຫ້ນ້ອງ ຊື່ຈັ່ງໃດນ້ອງຫຼ້າ? ຊື່ເລະ. ຮະ? ເລະ. ຊື່ເລະ. ໂດຍ. ຊື່ເລະ. ເລະ ຫຼືວ່າລິ? ເລະ. ເລະ ເທົ່າກັບໂຕເລີຍ. ເອີ ເລະ. ເຂົ້າໃຈ. ອັນນີ້ຂອງນ້ອງເລະເດີ. ໂດຍ. ນີ້ຂອງນ້ອງຫຼ້າ ນ້ອງເລະ. ນ້ອງເພິ່ນບໍ່ຢູ່ ມີສົ້ງກັບເສື້ອ. ມີຕົ້ນນ້ອງໄກ່ແກ້ວເດ້. ຈະໄດ້ໃຫ້ ໄດ້ຕົ້ນນ້ອງໄກ່ແກ້ວບໍ່ໄດ້. ຢ່າໄຫ້ເດີ ເຫັນບໍ່? ບໍ່ໄຫ້ເນາະ. ໂດຍ. ບໍ່ໄຫ້ເດີ. ພີ່ນ້ອງ ໂອເຄ ພີ່ນ້ອງເນາະ ກະປະມານນີ້ ພີ່ນ້ອງ ເນາະ ກະອີ່ຕົນນ້ອງເພິ່ນ ແບບວ່ານ້າບ່າວນ້າສາວບໍ່ໄດ້ຕັ້ງໃຈເດ້. ໂດຍ. ເພາະວ່າຫຼານຈະມາຫຼິ້ນນຳ ແລ້ວກະເງິນນ້າບ່າວນ້າສາວບໍ່ພໍ ອັນນີ້ກໍບໍ່ພໍຄືກັນເດີ. ອັນນີ້ກໍໄດ້ຕື່ມ ໄດ້ຕື່ມ 50,000 ກີບ ແຕ່ກໍ ບອກນ້ອງເພິ່ນວ່າເງິນນີ້ໄດ້ມານຳໃສ ນຳໃສ. ພໍດີຫຼານ ພໍດີເງິນນີ້ ນ້າສາວກໍໄດ້ນຳແຕ່ຜູ້ໃຫຍ່ໃຈບຸນຢູ່ຝັ່ງໄທ ກໍຄືທາງແມ່ເພິ່ນ. ແມ່ນຄົນດຽວກັນບໍ່? ເອີ ແມ່ນແຫຼະ ຜູ້ທີ່ຝາກເງິນຊຸດກ່ອນ ແລ້ວກະໃຫ້ນ້ອງໄປຊື້ຖ້ວຍບ່ວງຫັ້ນເດ ຊື້ເກືອແປ້ງນົວ ແມ່ນຄົນດຽວນັ້ນແຫຼະ. ຈື່ຢູ່ບໍ່ຕອນ ຈື່ຢູ່ບໍ່? ສາວຊື້ຖ້ວຍບ່ວງ. ຈື່. ໂດຍ ແລ້ວກະນ້າສາວກໍຢາກໃຫ້ຫຼານຂອບອົກຂອບໃຈທາງແມ່ເພິ່ນເດີ ເພາະວ່າແມ່ເພິ່ນກໍຊ່ວຍຫຼານເປັນຮອບສອງແລ້ວ ຮອບສອງກັບເທື່ອນີ້. ໂດຍ. ຂອບໃຈເພິ່ນເນາະ. ຂອບໃຈຫຼາຍໆເດີແມ່. ເວົ້າ ຂອບໃຈຫຼາຍໆເດີ. ໝົດແລ້ວບໍ່? ອວຍພອນເປັນບໍ່? ເປັນ. ຮະ? ເປັນ. ອ່ະ ອວຍພອນ ອວຍພອນໃຫ້ແມ່. ເວົ້າແຮງເລີຍ. ຂອບໃຈຫຼາຍໆເດີແມ່ ທີ່ສົ່ງເສື້ອມາໃຫ້ຫຼານ. ຂໍໃຫ້ແມ່ມີສຸຂະພາບແຂງແຮງ ເຂັ້ມແຂງ ແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີແມ່ເດີ. ເອີ ເລີ່ມເກັ່ງແລ້ວບັດນີ້. ເອົາ ກຳລັງໃຈ ຫຼານນ້ອຍ ເນາະ. ພໍໄດ້ຊື້ບິກຊື້ຊໍ ແລ້ວກະຊື້ແນວກິນກໍໄດ້ ແນວກິນຕອນທ່ຽງເວລາໄປໂຮງຮຽນນັ້ນນະ. ໂດຍ. ຊື້ຂະໜົມກິນ. ມື້ໜ້ານ້ອງໄກ່ແກ້ວ ມື້ໜ້ານີ້ ຖ້າໄດ້ຮັບເຄື່ອງຈາກໃຜ ຖ້າຜູ້ໃດໃຫ້ ນົບກ່ອນຈຶ່ງຮັບເຄື່ອງເດີ. ເຫັນບໍ່? ນົບກ່ອນ ແລ້ວກໍຈຶ່ງຮັບເຄື່ອງ ແລ້ວກໍຂອບໃຈ. ເຫັນບໍ່? ຄືນ້ອງສະຫຼັດເຮັດແບບນັ້ນເດີ. ໂອເຄ ຈະໄດ້ກັບກ່ອນເດີ ບັດນີ້ເດີ. ໂດຍ. ເອົາ ເບິ່ງເຂົ້າເບິ່ງນ້ຳຊິໄໝ້ແລ້ວໝໍ້ ໄດ້ກັບກ່ອນ. ເດີນລະ ນ້ອງໄກ່ແກ້ວສູ້ໆເດີ. ໂດຍ. ຖ້ານ້າບ່າວນ້າສາວມີຊິເອົາມາໃຫ້ ແລ້ວກໍເຄື່ອງນີ້ໃຫ້ນ້ອງຫຼ້າເດີ. ໂດຍ. ເຫັນບໍ່? ແລ້ວກໍໃຫ້ຍ່ານຸ່ງໃຫ້ນ້ອງຫຼ້າ ແລ້ວກໍບອກວ່າຂອງນ້າບ່າວນ້າສາວເອົາມາໃຫ້ ແລ້ວເປັນຂອງຜູ້ໃຫຍ່ໃຈບຸນຢູ່ຝັ່ງໄທ. ໂດຍ. ວ່ານ້າບ່າວນ້າສາວເປັນສະພານບຸນໃຫ້ພວກຫຼານເດີ. ໂດຍ. ເອີຍ ໄປກັບເຮົາບັດນີ້ ໄປ ເບິ່ງໄຟອອກຂ່າວກັນເດີ ເດີນທາງປອດໄພເດີ. ໂດຍ ຂອບໃຈຫຼາຍໆ. ໂອເຄ ພີ່ນ້ອງ ຮຽບຮ້ອຍ. ນີ້ ຖາມຮູ້ສຶກຈັ່ງໃດ ເຫັນນ້ອງນ້ອຍເພິ່ນ ຫຼືວ່ານ້ອງສຸລັດເພິ່ນ ນ້ອງມີຄວາມຮູ້ສຶກຈັ່ງໃດ ມີຄວາມຄິດເຫັນແນວໃດກັບເຫັນນ້ອງເພິ່ນ? ກໍຮູ້ສຶກອີ່ຕົນ ເພາະວ່າ ນ້ອງເພິ່ນກໍຍັງອາຍຸນ້ອຍ ແຕ່ວ່າພໍ່ແມ່ເພິ່ນກໍບໍ່ໄດ້ຢູ່ນຳກັນຫັ້ນນະ. ພໍ່ແມ່ເພິ່ນກໍໄປເຮັດວຽກທາງໄກຕັ້ງແຕ່ນ້ອງເພິ່ນຍັງນ້ອຍ. ແລ້ວກໍ ແຕ່ວ່າຮອບນີ້ເປັນຮອບທີສອງທີ່ນ້ອງໄດ້ເປັນສະພານບຸນໃຫ້ນ້ອງເພິ່ນແມ່ນບໍ່? ໂດຍ. ກໍຄືໄດ້ເປັນສະພານບຸນໃຫ້ນ້ອງເພິ່ນ ແລ້ວກໍຄືໄດ້ຮັບເຄື່ອງຈາກແມ່. ໂດຍ. ແມ່ກໍຄືແມ່ທີ່ເຄີຍຝາກເຄື່ອງຫັ້ນແຫຼະ. ໂດຍ ແມ່ຄົນດຽວກັນ. ໂອເຄ ເອົາ ບັດນີ້ກໍໃຫ້ນ້ອງບອງຂອບອົກຂອບໃຈແມ່ເພິ່ນເດີ. ໂດຍ. ຂອບອົກຂອບໃຈເພິ່ນເດີ. ໂດຍ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ມີແຕ່ວ່ານ້ອງກະໄດ້ໄປຝາກເຄື່ອງໃຫ້ນ້ອງສຸລັດຕາມທີ່ແມ່ເພິ່ນແນະນຳໃຫ້ນ້ອງ. ແລ້ວກະກ່ອນອື່ນໝົດ ລູກກໍຂໍຂອບອົກຂອບໃຈທາງແມ່ຫຼາຍໆເດີ ທີ່ໃຫ້ລູກເປັນສະພານບຸນໃນຄັ້ງນີ້. ແລ້ວກໍຂໍໃຫ້ແມ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນ ສາທຸ. ສາທຸ. ເອົາ ພີ່ນ້ອງເນາະ ກໍສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງ. ມີແຕ່ວ່າເຈີກັນໃນຄລິບຕໍ່ໄປເດີ ພີ່ນ້ອງເດີ. ຄລິບນີ້ກໍບໍ່ໄດ້ມີຫຍັງຫຼາຍ ກໍທັງນ້ອງບອງເພິ່ນໄດ້ມາຢ້ຽມມາຢາມນ້ອງສຸລັດ ເພາະນ້ອງບອງເພິ່ນໄດ້ຮັບງົບຈາກຜູ້ໃຫຍ່. ໂດຍ. ໄດ້ຮັບປະມານ 500 ບາດ 500 ຖ້າເປັນເງິນລາວກໍປະມານຢູ່ 300,000 ກວ່າ 340,000 ກີບ. ພໍດີຈຸດປະສົງຜູ້ໃຫຍ່ເພິ່ນຢາກໃຫ້ຊື້ເສື້ອອຸ່ນໃຫ້ນ້ອງເພິ່ນ. ໂດຍ. ແຕ່ວ່າເຮົາຮູ້ມາວ່ານ້ອງສຸລັດເພິ່ນມີນ້ອງຫຼ້າ. ໂດຍ. ເຮົາຊິຊື້ແຕ່ໃຫ້ນ້ອງຫຼ້າກໍ ເຮົາຊິຊື້ແຕ່ນ້ອງສຸລັດກໍອີ່ຕົນຜູ້ຫຼ້າ ກໍເລີຍຊື້ ໂດຍ ສອງຊຸດມາເລີຍ. ໂດຍ. ແຕ່ວ່າກໍບໍ່ພໍ ປະມານ 50,000 ກໍເລີຍໄດ້ຕື່ມເງິນຈຸເຮົາຕື່ມໃສ່. ໂດຍ. ແຕ່ວ່າເປັນຫຍັງພີ່ນ້ອງ ແຕ່ວ່າຊ່ວຍໆກັນໄປພີ່ນ້ອງເນາະ ກໍເລີຍໄດ້ໃຫ້ທາງນ້ອງເພິ່ນເປັນທີ່ຮຽບຮ້ອຍພີ່ນ້ອງເນາະ. ໂດຍ. ໂອເຄ ສຳລັບຄລິບນີ້ກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ. ກ່ອນອື່ນໝົດກໍຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕາມຮັບຊົມຄລິບຂອງພວກເຮົາ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍໄດ້ສິ່ງນັ້ນ ດັ່ງສົມການປາດຖະໜາ. ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເດີທຸກຄົນ ລ່ຳໆລວຍໆ ເບິດສູ່ຄົນສູ່ຄົນ. ໄປ ເຈີກັນໃນຄລິບຕໍ່ໄປ. ຄລິບນີ້ສະບາຍດີເດີ ສະບາຍດີເດີ ພີ່ນ້ອງ ໄປ.